ສະບາຍດີ ພົບກັບມີໂຮມຟາມເນາະ. ມື້ນີ້ເຮົາກຽມຈັດສົ່ງໄຜ່ໄປແຂວງບໍລິຄຳໄຊ ແລ້ວກະໄຊສົມບູນ ແລ້ວກະແຂວງວຽງຈັນເນາະ. ມື້ນີ້ກະມີສະຫວັນນະເຂດພ້ອມເລີຍ. ໄຜ່ກິມຊຸມງາມໆແບບນີ້ເລີຍເນາະ ຮາກກະເຕັມເບົ້າເລີຍ. ຊຸມລຳຂະໜາດນີ້ເນາະ ພໍດີປູກເນາະ. ໄປປູກບໍ່ດົນກໍຈະອອກໜໍ່ເນາະ. ໄຜ່ກິມຊຸມສາມາດຂະຫຍາຍພັນດ້ວຍການຊຳຂະແໜງ ຫຼືວ່າຊຳເຫງົ້າເນາະ. ຕົວນີ້ແມ່ນຊຳຂະແໜງເນາະ. ໄມ້ໄຜ່ຊະນິດນີ້ເນາະ ສາມາດອອກນອກລະດູໄດ້ເນາະ ຖ້າເຮົາມີລະບົບນ້ຳພຽງພໍ ໃຫ້ຍາມແລ້ງກໍອອກເນາະ ຫຼືວ່າເຮົາຈະຕັດລຳມັນເນາະ ແລ້ວມັນຈະມີຂະແໜງອອກມາໃຫ້ໄດ້ເກັບກິນຕະຫຼອດເລີຍເນາະ. ມີພື້ນທີ່ໜ້ອຍເນາະ ຢາກປູກໄຜ່ກິມຊຸມເນາະ ສັ່ງກັບພວກເຮົາ ສອງເບ້ຍພວກເຮົາກໍຝາກໃຫ້ແລ້ວເດີ. ຝາກກັບບໍລິສັດຂົນສົ່ງເນາະ ການຈະຝາກກໍຈະມີການຫຸ້ມຫໍ່ທາງເບົ້າມັນເປັນຢ່າງດີເນາະ ເພື່ອບໍ່ໃຫ້ເບົ້າດິນມັນແຕກເນາະ. ແລ້ວກໍສຳລັບແກັດກໍຈະມີການຫຍິບໄຜ່ເນາະ ລັອກໄຜ່ເພື່ອບໍ່ໃຫ້ມັນເໜັງ. ຫຍິບແບບນີ້ເນາະ ກໍຈະເວລາຕົ້ນໄມ້ໄປຮອດເນາະ ກໍຈະເຮັດໃຫ້ຕົ້ນໄມ້ປອດໄພ ກໍບໍ່ຄ່ອຍມີບັນຫາເລື່ອງຫັກ ຫຼືວ່າຕົ້ນໄມ້ຕາຍ. ໃຜສົນໃຈເນາະ ຢາກໄດ້ໄຜ່ກິມຊຸມໄປປູກເນາະ ຕິດຕໍ່ກັບມີໂຮມຟາມໄດ້ເດີ. ເຂົ້າມາເບິ່ງຕົວຈິງໄດ້ເນາະ ທີ່ບ້ານໂພນຜາເນົາ ຮ່ອມ 7 ເມືອງໄຊເສດຖາ ນະຄອນຫຼວງວຽງຈັນເນາະ. ພວກເຮົາມີເບ້ຍໄຜ່ກິມຊຸມຈຳນວນຫຼາຍເນາະ. ປູກໄຜ່ກິມຊຸມແລ້ວເນາະ ຝາກຄອມເມັນກັບແມ່ເສີມແດ່ເດີ. ມື້ໜ້າເນາະ ແມ່ເສີມຈະມາອັບເດດໃໝ່ເນາະ ວ່າເຮົາປູກຕົ້ນຫຍັງແດ່ ຫຼືວ່າແພັກເບ້ຍໄມ້ຊະນິດໃດແດ່ເນາະ. ຂອບໃຈຫຼາຍໆທີ່ຮັບຊົມຄລິບວິດີໂອຂອງມີໂຮມຟາມ. ຝາກກົດໄລກົດແຊເພື່ອເປັນກຳລັງໃຈໃນການເຮັດຄລິບວິດີໂອຕໍ່ໄປເດີ. ຂອບໃຈຫຼາຍໆ.